ສະຫວັດດີຄັບ ພໍ່ແມ່ພີ່ນ້ອງ ຊຸມື້ເນາະ ທ່ານຜູ້ຊົມເນາະ ແລະ ພໍ່ແມ່ພີ່ນ້ອງເຮົາ ເຫັນຂ່າວນ້ຳຖ້ວມ ໂດຍສະເພາະແມ່ນທາງຝັ່ງໄທເຮົາ ບ່າວສົມຈິດເຫັນແລ້ວຮູ້ສຶກວ່າ ໂອ້ ເປັນຕາອີ່ໂຕນເນາະ ຖ້ວມມະຫາສານເລີຍເນາະ ບໍ່ວ່າຈະເປັນຊັບສິນເນາະ ເຄື່ອງທີ່ມີຄ່າ ເຮືອນຊານບ້ານຊ່ອງ ໂອ້ ຫາຍໄປນຳພິບຕາເລີຍພີ່ນ້ອງ. ໃນຊ່ວງນີ້ ໃນຊ່ວງລະດູຝົນເນາະ ກໍບໍ່ຕິເດ້ພີ່ນ້ອງ ບໍ່ວ່າຈະເປັນທັງຝັ່ງໄທ ແລ້ວກໍຝັ່ງລາວ ກໍນ້ຳຖ້ວມຄືກັນພີ່ນ້ອງ. ບ່າວສົມຈິດເອງກໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາເດີ ທັງຝັ່ງໄທ ໂດຍສະເພາະແມ່ນຈັງຫວັດນ່ານເນາະ ເຫັນຂ່າວແລ້ວຮູ້ສຶກວ່າ ໂອ້ ເຮືອນຖືວ່າພັງທະລາຍເນາະ ບໍ່ເປັນຕາເອົາເລີຍເນາະ ເຮືອນຫຼັງງາມໆໜຶ່ງເນາະ ນ້ຳມາກໍຖືວ່າຫາຍໄປໃນພິບຕາເລີຍເນາະ. ຊາມຊິສ້າງເຮືອນໄດ້ ມັນກໍບໍ່ແມ່ນຂອງຂ້ອຍເນາະພີ່ນ້ອງເນາະ. ໂອ້ ຊາມຊິຫາເງິນໄດ້ຊຸມື້ນີ້ ເອີ້ນວ່າຫາເງິນຍາກເລີຍພີ່ນ້ອງ ແມ່ນບໍ່? ເຫັນແລ້ວຮູ້ສຶກວ່າສົງສານເນາະ ອີ່ຕົນສົງສານ ແຕ່ເຮັດຈັ່ງໃດເນາະ ໄພທຳມະຊາດເນາະ ທີ່ຫຼີກລ່ຽງບໍ່ໄດ້ວ່າຊັ້ນຊະ ສັກວັນໜຶ່ງມັນກໍຕ້ອງເກີດ. ແຕ່ວ່າກໍມີແຕ່ໃຫ້ກຳລັງໃຈພໍ່ແມ່ພີ່ນ້ອງເຮົາແຫຼະທຸກຄົນ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດເນາະ ໄພພິບັດທຳມະຊາດ ບໍ່ວ່າຊິເປັນທັງຝັ່ງໄທ ແລ້ວກໍຝັ່ງລາວເຮົາ ສູ້ເດີພໍ່ແມ່ພີ່ນ້ອງເຮົາ ທຸກຄົນເຮົາມີນ້ຳໃຈ ກໍເຫັນພໍ່ແມ່ພີ່ນ້ອງເຮົາຊ່ວຍເຫຼືອກັນ ໂອ້ ອີ່ມອົກອີ່ມໃຈ ຜູ້ມີນ້ຳຈິດນ້ຳໃຈ ຄົນເຮົາມະນຸດດ້ວຍກັນເນາະ ໃນເມື່ອມີບັນຫາກັບຊີວິດ ໄດ້ຮັບຜົນກະທົບທາງໄພທຳມະຊາດ ເພິ່ນກໍບໍ່ນິ່ງນອນໃຈເນາະ ເພິ່ນກໍຊ່ວຍເຫຼືອ ໂອ້ ແຕ່ວ່າໄດ້ສູນເສຍຫຼາຍສິ່ງຫຼາຍຢ່າງໄປ ບາງຄົນກໍຈົມນ້ຳໄປ ໂອ້ໂຫ ເຫັນແລ້ວກໍຮູ້ສຶກວ່າ ບໍ່ຈັກຊິພັນທະນານະກັບຊີວິດເນາະ. ນີ້ເນາະ ມະນຸດມະນາເພິ່ນວ່າ ບາງທີກໍເຫັນແລ້ວຮູ້ສຶກວ່າ ໂອ້ຍ ຕົກໃຈ ແລ້ວກໍເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງເຮົາສູ່ຄົນ ທີ່ໄດ້ຮັບຜົນກະທົບໃນຊ່ວງຍາມຝົນນີ້ເນາະ ທຸກປີວ່າຊັ້ນຊະ ໄພພິບັດນ້ຳຖ້ວມນີ້ ແຕ່ລະປີມັນຕ້ອງມີເນາະ ຄືປີກ່ອນກໍ ໂອ້ ນ້ຳຖ້ວມມະຫາສານ ຫາດໃຫຍ່ວ່າຊີ້ນະ ທາງຝັ່ງໄທເຮົາ ປີນີ້ກໍເຫັນເນາະ ທາງຝັ່ງລາວເຮົາກໍນ້ຳຖ້ວມ ທາງພາກໃຕ້ກໍນ້ຳຖ້ວມກັນເນາະ ທາງນະຄອນປາກເຊ ທາງສາລະວັນເນ່ຍ ບໍ່ວ່າຈະເປັນຝັ່ງໄທ ວ່າເປັນຝັ່ງລາວ ສອງພີ່ນ້ອງ ປະເທດໃກ້ຄຽງກັນ ເຂົາເອີ້ນວ່າບ້ານພີ່ເມືອງນ້ອງ ກໍຄືທັງສອງປະເທດນີ້ເນາະ ສຳລັບບ່າວສົມຈິດເນາະ ຄິດວ່າໄດ໋ ເພາະວ່າບ່າວສົມຈິດນີ້ ສິ່ງທີ່ສື່ສານກັນເຂົ້າໃຈກໍຄືລະຫວ່າງໄທກັບລາວເນາະ ເພາະວ່າບ່າວສົມຈິດນີ້ ໄປໄທນີ້ຮູ້ສຶກວ່າ ກໍຄືບໍ່ຕາຍພີ່ນ້ອງ ກໍຄືວ່າຈັ່ງໃດ ຢາກກິນເຂົ້າກໍສາມາດສັ່ງຊື້ອາຫານໄດ້ ເພາະວ່າພາສາມັນກໍຄ້າຍກັນເນາະ ເອີ້ນວ່າເຮົາຈະສື່ສານກັນເຂົ້າໃຈ ເອີ້ນວ່າເຖິງວ່າຊິມີຜິດຖຽງກັນປານໃດກໍຢ່າເນາະ ມັນອາດຊິມີແດ່ ແຕ່ວ່າເຮົາກໍຍັງຄົງເປັນຄວາມເປັນພີ່ເປັນນ້ອງກັນເນາະ ເອີ້ນວ່າໄທລາວ ໂດຍສະເພາະແມ່ນແຖບອີສານນະ ທີ່ຈະເຂົ້າໃຈເນາະ ເພາະເວົ້າພາສາດຽວກັນ ກໍຄືແຖວອຸດອນ ໜອງຄາຍ ອຸບົນ ສາລະຄາມຊີ້ນະ ເພິ່ນຈະເວົ້າພາສາອີສານເດ້ ພາສາລາວໆນີ້ລະ ແຕ່ເພິ່ນຈະບໍ່ເວົ້າໄທເດ້. ສະຫວັດດີຄັບ ພໍ່ແມ່ພີ່ນ້ອງ ຄຸນໄປໄຫນມາຄະ ເພິ່ນຈະບໍ່ເວົ້າ ຈະເວົ້າແບບລາວໆເລີຍເນາະ ກໍຄືບ່າວສົມຈິດໄປຫັ້ນນະ ໄປສຳຜັດເບິ່ງ ໂອ້ ເພິ່ນກໍດີເດ້ ຄົນອີສານເຮົາເນາະ ມີນ້ຳຈິດນ້ຳໃຈ ກິນເຂົ້າ ເອີ້ນວ່າກິນເຂົ້າໜຽວຄືກັນນີ້ເນາະ ຕຳບັກຫຸ່ງຄືກັນນີ້ແຫຼະ ທາງພາກອີສານເຮົາ. ແຕ່ວ່າກຸງເທບ ເພິ່ນຈະກິນອີກຈັ່ງໜຶ່ງ ໃນກຸງເທບຫັ້ນແຫຼະເນາະ ກິນອີກແບບໜຶ່ງ ກຸງເທບກໍໄດ້. ບາງທີກໍເຄີຍໄປກຸງເທບຫັ້ນແຫຼະ ສຳຜັດກັບບັນຍາ ໃນເມືອງວ່າຈະມີຄວາມແຕກຕ່າງກັນໄດ໋. ແຕ່ວ່າປັດຈຸບັນນີ້ ໂອ້ຍ ເວົ້າໄປຍາວມັນກໍບໍ່ໄດ້ເນາະພີ່ນ້ອງເນາະ ກໍຮູ້ສຶກວ່າເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາ ຜູ້ທີ່ໄດ້ຮັບຜົນກະທົບທາງໄພພິບັດທຳມະຊາດເນາະ ຢ່າງໜັກໜ່ວງ. ເອີ້ນວ່າຫາສິ່ງທີ່ທົດແທນກໍບໍ່ໄດ້ເນາະ ເອີ້ນວ່າ ໂອ້ ມັນເສຍຫາຍຢ່າງໜັກໜ່ວງເລີຍ. ໂອ້ ເອີ້ນວ່າຊາມທີ່ສ້າງໄດ້ມາແມ່ນຂອງຂ້ອຍ ຄືເຫັນ ບາງທີເຫັນນະ ບໍ່ຈັກລົດລາງພາຫະນະໄຫຼໄປນຳນ້ຳເລີຍ. ໂອ້ໂຫ ດິນກໍເປັນໂກນເປັນຫຍັງ ໂອ້ ສ່ຳມາປີເລີຍພີ່ນ້ອງ ແມ່ນບໍ່ພີ່ນ້ອງ? ເປັນກຳລັງໃຈໃຫ້ສູ່ຄົນເດີ ບໍ່ວ່າຈະຜູ້ທີ່ຮັບຜົນກະທົບເນາະ ເປັນກຳລັງໃຈໃຫ້ສູ້ໆໄປ ດຽວມັນກໍຜ່ານໄປ. ບ່າວສົມຈິດກໍເຂົ້າໃຈເນາະ ໃນການສູນເສຍເນາະ ຊຸມື້ນີ້ເງິນຄຳກໍຍັງຫາຍາກ ບ່າວສົມຈິດກໍຍັງຫາຍາກ ເງິນຄຳກໍໄດ້ ຊາມຊິຫາໄດ້ແມ່ນຂອງຂ້ອຍໄດ໋ພີ່ນ້ອງ. ບຸກຄົນ ຖ້າຄົນມີທຸລະກິດເນ່ຍອາດຈະໄດ້ໄວເນາະ ຖ້າບຸກຄົນເຮົາແບບຄົນທຳມະດາ ມັນຈະຫາເງິນຫາຄຳຍາກ. ສ່ຳຊິໄດ້ມາກີບໜຶ່ງບາດໜຶ່ງ ມັນກໍບໍ່ແມ່ນຂອງຂ້ອຍເນາະ ໃນການດຳລົງຊີວິດ ໃນການໃຊ້ຊີວິດແຕ່ລະວັນ ເພາະທຸກຄົນເຮົາມັນເອີ້ນວ່າຫາເຊົ້າກິນຄ່ຳເນາະ ເອີ້ນວ່າຫາເຊົ້າ ຄືວ່າຫາເຊົ້າກິນຄ່ຳລະ ເອີ້ນວ່າມະນຸດເຮົານີ້ກິນສາມຄາບເນາະ ສາມຄາບ ຕອນເຊົ້າ ຕອນທ່ຽງ ຕອນແລງຈັ່ງຊີ້ນະ ມັນຕ້ອງໄດ້ກິນເນາະ ຊຸມື້ເນາະ ເກີດມາແລ້ວ ຕື່ນມາກໍຕ້ອງກິນວ່າຊັ້ນນະ ຈຶ່ງມີແຮງສູ້ຊີວິດ ເອີ້ນວ່າຫາຢູ່ຫາກິນໄດ້. ອັນນີ້ແລ້ວມະນຸດມະນາເຮົາທີ່ຫຼີກລ່ຽງບໍ່ໄດ້ເນາະ ເອີ້ນວ່າປັດໄຈສີ່ຫັ້ນນະ ປັດໄຈສີ່ ປັດໄຈຫ້າພຸ້ນນະ ພີ່ນ້ອງເອີຍ. ແຕ່ຊຸມື້ນີ້ ໂອ້ ເຫັນໄພທຳມະຊາດນະ ຮູ້ສຶກວ່າ ໂອ້ ບໍ່ໜ້າຈະໃຫ້ເກີດຂຶ້ນເນາະ ທຸກຄົນກໍບໍ່ຢາກໃຫ້ເກີດຂຶ້ນດອກ ແຕ່ວ່າມັນໄດ້ເກີດຂຶ້ນແລ້ວ. ໃນຊ່ວງໄລຍະຍາມຝົນນີ້ ທຸກຄົນກໍພະຍາຍາມລະມັດລະວັງ ມີສະຕິເນາະ ໂດຍສະເພາະແມ່ນລະມັດລະວັງຫຼາຍສິ່ງຫຼາຍຢ່າງ ກໍຄືຊິເປັນສັດສາວາສິ່ງ ຊິເປັນງູຫຍັງກໍແລ້ວແຕ່ເນາະ ໂອ້ ຂຶ້ນເຮືອນຂຶ້ນຊານແລ້ວ ໃນນ້ຳຝົນເນາະ ນ້ຳ ເອີ້ນວ່ານ້ຳມັນຖ້ວມເນາະ ເອີ້ນວ່າທຸກສິ່ງທຸກຢ່າງມັນກໍໜີຕາຍເນາະ ບໍ່ວ່າຈະເປັນສັດສາວາສິ່ງກໍ ໂອ້ ບໍ່ວ່າໜີຕາຍໝົດເນາະ ບໍ່ວ່າມະນຸດມະນາເຮົາກໍດີເນາະ ເພາະວ່ານ້ຳມັນແຮງຫຼາຍ. ບາງບ່ອນກໍນ້ຳມາແບບກະທັນຫັນເລີຍ ເອີ້ນວ່າຕັ້ງໂຕແບບບໍ່ທັນເລີຍພີ່ນ້ອງ. ເຫັນແລ້ວ ໂອ້ ຮູ້ສຶກວ່າສົງສານເນາະ ສ່ຳຊິຫາໄດ້ກໍເຂົ້າໃຈນະ ຊີວິດມັນກໍໄດ້ເສົ້າໃຈເນາະ. ບາງຄົນກໍໄຫ້ກໍຮ້ອງ ໂອ້ຍ ເປັນຕາອີ່ຕົນສົງສານນີ້ເນາະ ມະນຸດມະນາເຮົາພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ເດີພີ່ນ້ອງເດີ ວ່າຊິເປັນກຳລັງໃຈໃນການໃຊ້ຊີວິດ ໃນການສູ້ຊີວິດເນາະ. ໃນເມື່ອໄດ້ຮັບຜົນກະທົບແລ້ວ ກໍພະຍາຍາມເຂັ້ມແຂງເນາະ ເພາະວ່າມັນເອົາກັບຄືນມາບໍ່ໄດ້ເລີຍພີ່ນ້ອງ ມີແຕ່ສ້າງໃໝ່ພີ່ນ້ອງເນາະ. ສ້າງໃໝ່ ສຳຄັນກໍຄືສ້າງກຳລັງໃຈກ່ອນເນາະ ສ້າງຂຶ້ນມາໃໝ່ ເພາະວ່າບ່ອນໃດທີ່ວ່າມີເຮັດເຮືອນ ບ່ອນນ້ຳຖ້ວມເນາະ ມັນກະຊິວ່າຈັ່ງໃດ ສະວ່າມັນກໍຕ້ອງໄດ້ສູນເສຍຫັ້ນແຫຼະເນາະ. ຖ້າວ່າເຮືອນໃດທີ່ວ່າບໍ່ມີນ້ຳຖ້ວມຈັກເທື່ອ ກໍຖືວ່າໂອເຄໄປເນາະ ເຮັດເຮືອນງາມກໍໄດ້ເນາະ. ແຕ່ວ່າເຮັດງາມຖ້ວມທຸກປີ ບໍ່ຈຳເປັນເຮັດເຮືອນງາມພີ່ນ້ອງເນາະ. ຜູ້ໃດເຮັດເຮືອນງາມນີ້ ໂອ້ ເສຍອົກເສຍໃຈແລ້ວ ບໍ່ຢາກຕົກແຕ່ງໃນທາງໃນມັນກໍງາມເນາະ. ຄືເຫັນເຮືອນກໍ່ເຮືອນຫຼັງມັນງາມໆ ສ່ຳຊິເຮັດໄດ້ມາບໍ່ແມ່ນຂອງຂ້ອຍເນາະ. ຕົບແຕ່ງຫຼາຍສິ່ງຫຼາຍຢ່າງເພື່ອໃຫ້ມັນຈົບມັນງາມເນາະ. ທຸກຄົນກໍຢາກຕ້ອງການສິ່ງງາມໆຫັ້ນແຫຼະເນາະ ແຕ່ວ່າມັນແບບວ່າສິ່ງທີ່ມາທຳລາຍກໍຄືໄພທຳມະຊາດແຫຼະເນາະ ມາທຳລາຍໄປໃນ ຫາຍໄປໃນພິບຕາເລີຍ ຄືວ່າຈະຫາຍໄປໃນພິບຕາເນາະ. ນີ້ແຫຼະເອີ້ນວ່າແບບບໍ່ໄດ້ຕັ້ງໃຈ ແບບບໍ່ໄດ້ຕັ້ງໂຕນະ ແຕ່ເອີ້ນວ່າກຽມຈິດກຽມໃຈບໍ່ທັນວ່າຊັ້ນຊະ ເພາະວ່າໄພພິບັດທຳມະຊາດມາແບບກະທັນຫັນວ່າຊັ້ນຊະ ຄືເຫັນໃນຂ່າວເນາະ. ບາງຄົນກໍເອົາຫຍັງກໍບໍ່ທັນເລີຍເນາະ ນ້ຳມາແຮງເລີຍ ລົດລາງພາຫະນະກໍໄຫຼໄປແລ້ວກັບນ້ຳເລີຍເນາະ. ເອີ້ນວ່າ ໂອ້ ເຮັດໃຫ້ສູນເສຍຢ່າງໜັກໜ່ວງເລີຍ ເຂົ້າໃຈເນາະ. ຖ້າບຸກຄົນໃດບໍ່ ເອີ້ນວ່າບໍ່ໄດ້ພົບກັບຕົວເອງ ຫຼືວ່າຄອບຄົວຕົວເອງ ຈະບໍ່ມີວັນເຂົ້າໃຈວ່າເປັນແນວໃດເນາະ. ອັນນີ້ບາງທີເຂົ້າໃຈດີເນາະວ່າໄດ້ຮັບຜົນກະທົບເສຍຫາຍຊີ້ນະ ໂອ້ ກໍສ່ຳຊິສ້າງຂຶ້ນມາໄດ້ເນາະ ກໍສ່ຳຊິໄດ້ສ່ຳນີ້ແມ່ນຂອງຂ້ອຍເນາະ ເອີ້ນວ່າຕາຍຈັກກີ່ຊາດເນາະ. ສ່ຳນີ້ເຮົາເກີດມາເປັນມະນຸດໃນໄລຍະອາຍຸເຮົາ 18 ຫາ 30-40 ປີ ໄດ້ມາສ່ຳນີ້ກໍຖືວ່າຍັງບຸນຫົວແລ້ວເນາະ. ອາຍຸເຮົາຫຼາຍຂຶ້ນແລ້ວເນາະ ຊິໄປຫາສ້າງຂຶ້ນມາໃໝ່ ມັນກໍຍັງຍາກເດ້ພີ່ນ້ອງ ແມ່ນບໍ່ລະ? ຍາກທີ່ສຸດໃດ໋ ສ່ຳຊິໄດ້ເຮືອນງາມໆນີ້ ໂອ້ຍ ມັນຍາກ. ນີ້ແຫຼະເພິ່ນວ່າຊີວິດເນາະ ມັນບໍ່ແນ່ນອນ ແມ່ນບໍ່? ເວົ້າມາແລ້ວມັນເສົ້າ. ອັນນີ້ຄືບ່າວສຸຈິດນະ ກໍບໍ່ມີຫຍັງຫຼາຍເນາະ ກໍຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາສູ່ຄົນເດີ ທີ່ໄດ້ຮັບຜົນກະທົບ ບໍ່ວ່າຈະເປັນທັງຝັ່ງໄທ ແລ້ວກໍຝັ່ງລາວ ທຸກຄົນເນາະ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ເພາະວ່າໃນຊ່ວງລະດູຝົນ ມີທັງນ້ຳເຂື່ອນແດ່ ເຂົາປ່ອຍເຂື່ອນແດ່ເນາະ ມັນກໍເລີຍຫຼາຍ ນ້ຳກໍໄດ້ ນ້ຳມະຫາສານວ່າຊັ້ນຊະ. ນີ້ແຫຼະ ທຳມະຊາດທຳລາຍ ຄືເຫັນຫຼາຍສິ່ງຫຼາຍຢ່າງຫັ້ນເນາະ ຫຼາຍບ່ອນເນາະ. ນີ້ແຫຼະ ທຸກຄົນກໍມີສະຕິນຳກັນເດີ ໃນການໃຊ້ຊີວິດເນາະ. ບໍ່ມີຫຍັງຫຼາຍ ບ່າວສຸຈິດກໍຝາກເປັນກຳລັງໃຈເດີ ໃຫ້ທຸກຄົນຕະຫຼອດປອດໄພ ແລ້ວກໍເຂັ້ມແຂງໃນການສູ້ຊີວິດນະ. ບ່າວສຸຈິດກໍບໍ່ມີຫຍັງຫຼາຍເນາະ ກໍໃຫ້ກຳລັງໃຈພໍ່ແມ່ພີ່ນ້ອງທຸກຄົນເດີ ໃນການສູ້ຊີວິດ. ເອົາ ສູ້ໆເດີພີ່ນ້ອງເດີ ບ່າວສຸຈິດເປັນກຳລັງໃຈໃຫ້ເນາະ ສູ້ໆ. ເຖິງວ່າບັນຫານັ້ນຈະໃຫຍ່ສ່ຳໃດ ດຽວມັນກໍຜ່ານໄປເນາະ. ສູ້ໆເດີພີ່ນ້ອງເດີ.